ຄືເຈ້ຕຸກຕາ ເພິ່ນເຮັດຈັ່ງໃດເພິ່ນຈຶ່ງຖືກເລກຫຼາຍປານນັ້ນ? ແລ້ວບັດນີ້ເຮົາເຮັດຈັ່ງໃດເຮົາຈຶ່ງຈະຖືກເລກຫຼາຍຄືເພິ່ນ? ເປັນສາຍລັບ. ຮະ? ສະບາຍດີ, ພົບກັບລາຍການຕົກບໍ່ແຕກ, ຂ້າພະເຈົ້າກະຕ່າຍນ້ອຍຜູ້ດຳເນີນລາຍການ. ມື້ນີ້ເຮົາຈະມາໂອ້ລົມກັນກ່ຽວກັບການຊື້ເລກ ຊື້ເບີ ຊື້ຫວຍເນາະ, ຊື້ແນວໃດຈຶ່ງຈະຖືກ. ສ່ວນເລື່ອງລາວຈະເປັນແນວໃດນັ້ນ ໄປໂອ້ລົມກັນໃນລາຍການເນາະ. ບໍ່ລໍຊ້າ, ພົບກັບອາຈານນ້ອຍນິດໜ້ອຍ ໃຫຍ່ໜ້ອຍໜຶ່ງ. ສະບາຍດີອາຈານ. ສະບາຍດີ. ສະບາຍດີ. ມີບັນຫາຫຍັງມື້ນີ້? ໂອ້ ມື້ນີ້ນີ້ມີ FC ທາງບ້ານ ເພິ່ນໄດ້ຄອມເມັນມາວ່າ ເຮັດຈັ່ງໃດນີ້ຈຶ່ງຈະຖືກເລກ ຄືເຈ້ຕຸກຕານະ. ເພິ່ນເຮັດຈັ່ງໃດເພິ່ນຈຶ່ງຖືກເລກຫຼາຍປານນັ້ນ? ແລ້ວບັດນີ້ເຮົາເຮັດຈັ່ງໃດເຮົາຈຶ່ງຈະຖືກເລກຫຼາຍຄືເພິ່ນ? ໂອ້ ສຳລັບແມ່ໃຫຍ່ຕຸກຕາເນາະ. ແມ່ນ. ເປັນຕາອອນຊອນເພິ່ນເດ້ເນາະ ຖືກເລກຫຼາຍ. ກໍບໍ່ຮູ້ວ່າເພິ່ນເຮັດຈັ່ງໃດເນາະ, ເພິ່ນຮູ້ໄດ້ຈັ່ງໃດວ່າເລກນະຊິອອກຫົກໂຕນະ, ອອກໂຕນີ້ເປະໆໆໆ ແລ້ວບໍ່ໄດ້ຊື້ໂຕອື່ນແໝ ລາວຊື້ແຕ່ໂຕນີ້ຈົນອັນ. ໂອ້ ຊື້ແຕ່ໂຕດຽວຫວາ? ມີເງິນ 800,000 ຊື້ເບິດເລີຍ. ເພິ່ນອາດຈະມີວິຊາບໍ່ເນາະ ຫຼືວ່າເພິ່ນອາດຈະມີເຄື່ອງລາງຂອງຂັງດີໆບໍ່ ຫຼືວ່າສາມາດໄປອະນາຄົດອະດີດບໍ່ ຈັ່ງຊີ້ໄດ້. ອາຈານກໍບໍ່ຮູ້ຄືກັນໂຕນີ້ນະ. ຕາມຄຳທີ່ບອກເລົ່າມາຫັ້ນນະ ວ່າແມ່ເພິ່ນຫັ້ນມາບອກຫັ້ນ ພໍ່ເພິ່ນທີ່ເປັນອາຈານຫັ້ນ ຖືສິນແປດຫັ້ນ ຈັກແມ່ນຄວາມຈິງຫຼືບໍ່ ອັນນີ້ອາຈານກໍຟັງເຂົາເຈົ້າມາຄືກັນ. ອັນນ່າ ອາຈານທີ່ເປັນພໍ່ເພິ່ນຫັ້ນ ລະເພາະອາຈານນະບອກເພິ່ນຊື້ ເພາະວ່າອາຈານນີ້ຖືສິນແປດ ລະຊື້ລະມັນຫົກໂຕກົງເລີຍແຫຼະ ລາວແຕ່ຊື້ແຕ່ໂຕນັ້ນ ລາວມີເງິນຢູ່ 800,000 ລາວໄປຊື້ຈົນເບິດ. ຄັນວ່າບໍ່ຮູ້ໂຕກົງ ໄປຊື້ 800,000 ຖືວ່າໄດ້ກິນແກ້ມແຫຼະ ຕໍ່ມາ ຖືວ່າບໍ່ມີເງິນຈັກກີບ ສະແດງວ່າແມ່ນທີ່ສຸດເນາະ. ສະແດງວ່າໝັ້ນໃຈ. ເອີ ໝັ້ນໃຈທີ່ສຸດ. ແຕ່ວ່າຖ້າຄຳຖາມຂອງ FC ເພິ່ນວ່ານີ້ ເຮັດຈັ່ງໃດຈັ່ງຊິຖືກເລກຄືເພິ່ນນີ້? ໂອ້ ອາຈານກໍຢາກຖືກເລກຄືເພິ່ນຄືກັນ ແຕ່ວ່າຄັນວ່າຢາກຖືກເລກແທ້ໆນີ້ ອາຈານກໍມີວິທີ. ອັນທີໜຶ່ງນີ້ ເຮົາຕ້ອງເປັນສາຍລັບ. ຮະ? ສາຍລັບ. ໄປຊື້ດິນຊື້ດອນບໍ ຊື້ເຮືອນຊື້ຊານຢູ່ໃກ້ໆບໍລິເວນທີ່ວ່າ ອັນນ່າ ແມ່ໃຫຍ່ຕຸກຕານະ ອາໄສຢູ່ຫັ້ນ ເພື່ອວ່າສອດແນມຫາຕີສະໜິດ ຫຼືວ່າເພິ່ນອາດຈະມີວິຊາມີຫຍັງເນາະ ເລື່ອງມີວິຊາ ซ่ອນເລັ່ນເດ້. ແລ້ວບັດນີ້ເຮົາກໍຄ່ອຍຮຽນວິຊານຳເພິ່ນ ເຮົາກໍມາຊື້ເອງ ກໍອາດຈະມີສິດໄດ້ໂຕນັ້ນນະ. ເອີ ອັນນີ້ເປັນການຄາດເດົາເນາະ. ວິທີທີສອງນີ້ ອາຈານຄິດວ່າໄປຫາຄົ້ນຫາສະໝອງຂອງທ່ານ ອັລເບີດ ອັລສະຕາຍນີ້ ເພາະວ່າອາຈານເຄີຍໄດ້ຍິນທິດສະດີເພິ່ນວ່າ ເພິ່ນສາມາດຍ້ອນເວລາບໍ ອະນາຄົດ ອະດີດນີ້ ເພິ່ນຮູ້ເລີຍ. ເອີ ຮຽນວິຊາ ເອົາເຊວສະໝອງເພິ່ນນີ້ມາຮຽນວິຊາເບິ່ງ ແລ້ວຍ້ອນກັບຄືນມາຊື້ ໂອ້ ອາດຈະຖືກໄດ້ເນາະ. ແຕ່ວ່າຄັນບໍ່ໄດ້ອີ່ຫຼີນີ້ ອາຈານສະເໜີເປັນຂໍ້ສາມ ໃຫ້ໄປຊື້ເລີຍ ຊື້ເລກຫົກໂຕນີ້ນະ ຕັ້ງແຕ່ຫຼັກສູນຮອດຫຼັກເກົ້າ. ເອົາແຕ່ຫຼັກສູນຮອດຫຼັກເກົ້າ. ແມ່ນ ໂຕລະພັນ. ຫຼັກສູນນີ້ກໍຊິມີລ້ານໂຕເນາະ ຫຼັກໜຶ່ງກໍຊິມີລ້ານໂຕນີ້ ແຕ່ສູນຮອດເກົ້ານີ້ຊື້ໃຫ້ເບິດ ຮັບປະກັນໂລດ. ອາຈານຄິດວ່າຄັນບໍ່ຖືກນີ້ ໂອ້ ອາຈານກ້າເອົາຄໍຮັບປະກັນໄດ້ເລີຍ. ຊື້ເບິດເທົ່າໃດບັດນີ້? ຊື້ເບິດ ອາຈານກໍບໍ່ຮູ້ຄືກັນ ຕ້ອງໄປຄຳນວນເບິ່ງກ່ອນ. ຄຳນວນເບິ່ງກ່ອນເນາະ. ເອີ ແຕ່ວ່າຖືກແນ່ນອນ. ຖືກແນ່ນອນເນາະ. ຖືກແນ່ນອນ ຖ້າຊື້ແນວນີ້. ຈຳນວນຊື້ກັບຈຳນວນຖືກນີ້ ອັນນັ້ນກໍຄູນໆກັນເອົາເອງ. ເອີ ອາຈານຝາກ ອັນນ່າ ທາງ FC ເພິ່ນໄປຄິດໄລ່ເບິ່ງ ວ່າຊື້ນີ້ມັນເທົ່າໃດ ແຕ່ວ່າເລື່ອງຮັບປະກັນ ເລື່ອງຖືກນີ້ແມ່ນແນ່ນອນ. ໂອ້ ສິ່ງທີ່ອາຈານເວົ້າມາກໍຖືວ່າກໍໃຫ້ທຸກທ່ານນັ້ນກໍວິເຄາະກັນຕື່ມເນາະ ວ່າມັນເປັນໄປໄດ້ບໍ່ເນາະ. ອາຈານເພິ່ນວ່າຢືນຢັນແຮງ ຄອນເຟີມໂຕນີ້. ສຳລັບບັນຫານີ້ກໍມີພຽງເທົ່ານີ້ເນາະອາຈານເນາະ. ອັນລະເລື່ອງ FC ໂອ້ ເພິ່ນຖາມມາສຸດໆເລີຍອາຈານ ເພິ່ນວ່າລົດເມ BRT ນີ້ ຈັ່ງໃດອາຈານ ເລົ່າຕໍ່ເລີຍບໍ່? ລົດເມ BRT ນີ້ນະ. ໂອ້ຍ ປິດລາຍການຊະ ອາຈານຄິດວ່າ ບໍ່ຢາກຄັກປານໃດຫວາ? ບໍ່ຢາກຄັກປານໃດນະ. ໂອ້ ເອົ້າ ຊັ້ນນະ ມາຮອດນີ້ກໍເປັນຊ່ວງສຸດທ້າຍຂອງລາຍການແລ້ວທ່ານຜູ້ຊົມ. ທ່ານໃດມີຄຳຖາມ ຫຼືວ່າຄຳຄິດເຫັນອື່ນໆ ຢາກໃຫ້ອາຈານຊ່ອຍວິເຄາະ ກໍສາມາດພິມໃຕ້ຄອມເມັນໄດ້ເນາະ. ທາງເຮົາຈະໄປຄັດເລືອກເອົາຄຳຖາມທີ່ດີທີ່ສຸດມາວິເຄາະໃຫ້ທຸກທ່ານໄດ້ຮູ້. ພົບກັນໃໝ່ໃນ EP ໜ້າ. ຂໍກ່າວຄຳວ່າສະບາຍດີ. ສະບາຍດີ. ໄປບອກ FC ເດີ. ຮະ? ໄປຕອບ FC ຫຼັງໄມເດີ. ໂອ້ ໂຕນັ້ນ ລົດເມນະ. ລົດເມ ເອີ ລົດເມເນາະ. ໂອ້ ອັນຕະລາຍເດ້.